ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ສະບາຍດີຍາມແລງໆເນາະ ສະບາຍດີຍາມແລງໆ ຕາເວັນກຳລັງຊິຕົກດິນ. ໂອ້ ບັນຍາກາດແສງສຸດທ້າຍເນາະ ແສງສຸດທ້າຍ ແສງສຸດທ້າຍຂອງມື້ນີ້ ມື້ອື່ນກໍຂຶ້ນໃໝ່. ໜໍ່ໄມ້ເຮົາກໍເລີ່ມຍາວແດ່ເນາະພີ່ນ້ອງ ເກັບໄປມື້ວານມື້ຊືນນີ້ ແຕ່ວ່າມັນກໍຈະບໍ່ອອກຫຼາຍຄືເກົ່າ ເພາະວ່າມັນຈະໄປລ້ຽງໜໍ່ມັນ ມັນອອກໜໍ່ແລ້ວ ມັນຈະຍາວຊ້າ ຍາວຊ້າໆເດ້ບັດນີ້. ສູບນ້ຳໃສ່ວານນະ ກາງຄືນມັນກະໂດດຂຶ້ນໄປລ້ຽງ. ມາແຕ່ໃສ? ຫື? ຂະໜ້ອຍມາແຕ່ໃສ? ບໍ່ເຫັນບໍ່? ເຫັນນາງນ້ອຍຢູ່. ໂອ້ໂທ້ ໃບໜໍ່ໄມ້ຄືໄດ້ກະເດາະແທ້. ກໍມີຄົນຖາມພີ່ນ້ອງເອີຍ ຖາມເຂົ້າມາ ເພາະວ່າເຖົ້າພໍ່ເສຍກໍໄດ້ຊິຄົບຮອບປີແລ້ວເດ້ ອີກບໍ່ເຫິງປານໃດນີ້ລະ ຄົບຮອບປີ ເພິ່ນຖາມວ່າ ຕອນໃດຊິທຳບຸນນຳພໍ່ວ່າຊັ້ນ ຕາມອັນປະເພນີ ຫຼືວ່າຕາມທີ່ເພິ່ນອັນນັ້ນກະ ຄືເວົ້າຫັ້ນແຫຼະ ກະປະມານ 3 ປີ 3 ປີ ຖ້າເສຍຊີວິດແບບນີ້ນະ 3 ປີພຸ້ນໃດ ຄົບ 3 ປີ 3 ເດືອນ ຄັນວ່າຢ່າງອັນ ຄັນນຳບໍ່ອັນນັ້ນກໍ 3 ປີເຕັມ ເຂົາເຈົ້າຈຶ່ງຈະທຳບຸນນຳ ປະມານນັ້ນເປັນຮີດ ແຕ່ວ່າບາງຄົນມັກງ່າຍກະ ເຂົາເຈົ້າກະບໍ່ໄດ້ລໍໃດ ເຮັດເລີຍແລ້ວກະແລ້ວເລີຍ ແຕ່ກະຄືເວົ້າຫັ້ນແຫຼະ ຕາມຮີດ ເອົາຕາມຮີດ ຕາມຮີດຕາມຄອງທີ່ເພິ່ນເຄີຍທຳເນາະ ຄືຖ້າຮອດຄົບຮອບປີນີ້ກະອີກ 2 ປີພຸ້ນແຫຼະ ອີກ 2 ປີ ຍັງອີກ 2 ປີຍັງຈະໄດ້ທຳບຸນນຳ. ເພິ່ນຈາກໄປກໍຈະຮອດ 1 ປີເຕັມແລ້ວເດ້ 1 ປີເຕັມເນາະ ຄືເວົ້າໃນເລື່ອງແບບນີ້ເນາະ ມັນກະ ແລກໆມັນກະຍອມຮັບ ຍັງບໍ່ທັນໄດ້ ແຕ່ວ່າພໍດົນໆໄປແດ່ກະພໍຢູ່ໄດ້ ພໍອັນນັ້ນແດ່ ແຕ່ວ່າຄຳວ່າຄິດບໍ່ ມັນກະຄິດແຫຼະເນາະ ເຄີຍຢູ່ນຳກັນ ເຄີຍອັນນັ້ນ ກະຄິດຮອດຢູ່ ກະຄ່ອຍອັນນັ້ນໄປຫັ້ນແຫຼະ ສູ້ຕໍ່ໄປ. ອັນນີ້ກະຂອບໃຈສຳລັບຄຳຖາມເນາະ ທີ່ຖາມກັນເຂົ້າມາ. ເພິ່ນອາດຈະບໍ່ຮູ້ປະເພນີ ແຕ່ວ່າບໍ່ຮູ້ວ່າທາງຝັ່ງໄທ ທາງພາກອີສານເພິ່ນຈະຖືຄືກັນບໍ່ ທີ່ວ່າແບບນີ້ຫັ້ນນະ ບໍ່ຮູ້ວ່າເພິ່ນຊິຖືຄືກັນບໍ່ເນາະ ແຕ່ວ່າທາງເຮົາ 3 ປີ ຈຶ່ງໄດ້ເຮັດນຳ. ອາກາດຍາມແລງກໍ ໂອ້ ເຢັນພີ່ນ້ອງເອີຍ ເຢັນສະບາຍ ສະບາຍ ສະບາຍ. ຕະກີ້ວ່າແຊ່ປຸ໋ຍຈະຫົດນຳກະໂພດອີກ ແຕ່ວ່າມັນກະໂພດມັນຈະພໍເກັບ ແລ້ວຍັງບໍ່ເຫິງບໍ່ໄດ້ ກໍຊິໄດ້ເກັບນີ້ ໄດ້ຫຼາຍທິດເດ້ນີ້. ນີ້ເລີ່ມໃສ່ໃນແລ້ວບໍ່ ຄືເລີ່ມແຂງແລ້ວ. ສູບນ້ຳໃສ່ມື້ວານ ເລາະຄູ່ມື້ ມັນມີຄວາມສຸກເຊົ້າແລງ ເບິ່ງຜົນຜະລິດເຈົ້າຂອງທີ່ປູກໄວ້. ດ. ເວົ້າເລື່ອງບາງຄົນກໍຮູ້ດີກວ່າຮອດເຮົາໄດ໋ພີ່ນ້ອງເອີຍ ກໍຄືຊ່ວງເຮົາຊື້ລົດຫັ້ນແຫຼະ ຂອງເຮົາຊື້ລົດເນາະ ບາງຄົນກໍວ່າເອົາເງິນທີ່ຂາຍບ້ານນະໄປຊື້ລົດເບິດ ບໍ່ໄດ້ອັນນັ້ນ ພໍ່ຖິ້ມໄວ້ໃຫ້ກໍບໍ່ເອົາໄວ້ທຳບຸນນຳພໍ່ເລີຍວ່າຊັ້ນ ປະມານນີ້ແຫຼະ ປະມານວ່າຮູ້ດີກວ່າເຮົາຫັ້ນນະ. ເຮົາຊິບອກໄວ້ເລີຍວ່າ ເງິນສ່ວນທີ່ເຫຼືອຈາກເຮົາທຳບ້ານນີ້ນະ ມັນກໍເຫຼືອ ກໍເວົ້າຕາມຈິງນະ ມັນເຫຼືອ 100,000 ສ່ວນເງິນ 100,000 ທີ່ເຮົາວ່າຕັ້ງໃຈໄວ້ທຳບຸນໃຫ້ຕາພໍ່ນະ ເງິນຕົງນັ້ນນະ ເຮົາເອົາໄວ້ຮຽບຮ້ອຍ ເຮົາໄປຝາກໄວ້ຮຽບຮ້ອຍແລ້ວ ບໍ່ຕ້ອງເປັນຫ່ວງດອກນະ ວ່າເຮົາກໍຄົນໜຶ່ງທີ່ແບບວ່າ ເລື່ອງເງິນນີ້ມັນຕ້ອງລະອຽດ ມັນຕ້ອງລະອຽດແລ້ວມັນຕ້ອງອັນນັ້ນເນາະ ມັນຕ້ອງເອີ້ນວ່າ ຊິເຮັດຫຍັງກໍຕ້ອງເຮັດໃຫ້ສຸດໃຫ້ເຖິງ ບໍ່ແມ່ນວ່າຊິໄປອັນເລ່ນໆ. ອັນນີ້ມັນຄືສິ່ງທີ່ເຮົາຈະເຮັດໃນສຸດທ້າຍເນາະ ເພາະວ່າສຸດທ້າຍແລ້ວ ເພາະວ່າເພິ່ນຖິ້ມ ເພິ່ນປະໄວ້ໃຫ້ເຮົາກໍມີເຮືອນມີນາ ມີນີ້ແຫຼະ ເຮົາກໍຕ້ອງສານຕໍ່. ສຳລັບບ້ານເຮົາກໍຂາຍ ຂາຍແລ້ວເງິນສ່ວນໜຶ່ງ ເຮົາກໍຕ້ອງເອົາໄວ້ທຳບຸນໃຫ້ເພິ່ນ. ສ່ວນນັ້ນນະ ບໍ່ຕ້ອງເປັນຫ່ວງເດີ ບໍ່ຕ້ອງເປັນຫ່ວງ ເພາະວ່າບາງຄົນກໍມາແຊະ ມາວ່າຮູ້ດີກວ່າເຮົາ ວ່າເຮົາເອົາໄປອັນນັ້ນເບິດນີ້ເບິດ. ອັນສ່ວນນັ້ນບໍ່ຕ້ອງຫ່ວງ ເພາະວ່າເຮົາຈັດການຮຽບຮ້ອຍ. ຈັ່ງໃດກໍເງິນສ່ວນນັ້ນໄດ້ທຳບຸນນຳຢູ່ແລ້ວ. ການບໍລິຫານເນາະ ມັນຕ້ອງໂອເຄ ເຂັ້ມງວດທີ່ສຸດ ເພາະວ່າອັນໃດທີ່ມັນຫາຍາກ ຄູ່ມື້ນີ້ເງິນ ເວົ້າເລື່ອງເງິນມັນຫາຍາກ. ບໍ່ແມ່ນວ່າຊິເອົາໄປເຮັດເລ່ນໆ ແລ້ວພັດຍາມຮອດມື້ມັນແລ້ວມັນຫາບໍ່ທັນເດ້. ກໍຍັງອີກ 2 ປີພຸ້ນແຫຼະ ທີ່ຊິທຳບຸນກໍໄດ້ ຍັງອີກ 2 ປີ ກໍຍັງມີເວລາຢູ່ ຄັນແມ່ນວ່າສົມມຸດວ່າເອົາໄປຊື້ກໍໄດ້. ແຕ່ວ່າສ່ວນນັ້ນກໍຄືເຮົາຈະບໍ່ໄດ້ແຕະຕ້ອງເລີຍ ເຮົາຈະແຕະຕ້ອງແຕ່ 50,000 ມາສ້າງບ້ານນີ້ແຫຼະ ສ້າງບ້ານຕົງນີ້ນະ. ພະຍາຍາມ ບາງຄົນມາພະຍາຍາມແຊະເຮົາຈັ່ງຊັ້ນຈັ່ງຊີ້ ກໍບໍ່ຕ້ອງຫ່ວງເຮົາດອກ ເພາະວ່າເລື່ອງນີ້ນະ ມັນກໍຕ້ອງຮັດກຸມທີ່ສຸດ ແລ້ວກໍຄວາມຕັ້ງໃຈສຸດທ້າຍຂອງລູກເນາະ ທີ່ວ່າຊິເຮັດໃຫ້ພໍ່ຫັ້ນແຫຼະ ເພາະວ່າໄດ້ເກີດມາຮ່ວມກັນ ໄດ້ໃຊ້ຊີວິດຢູ່ນຳກັນ ໄດ້ຮູ້ເປັນພໍ່ເປັນລູກກັນ ກໍຖືວ່າອັນນັ້ນ ເຮົາກໍຜູ້ເປັນລູກ ເຮົາກໍຕ້ອງເຮັດໃຫ້ເຖິງທີ່ສຸດແຫຼະ ຮອດມື້ມັນກໍຄືເຕັມຄວາມສາມາດຂອງຄົນຄົນໜຶ່ງເນາະ ລູກຄົນໜຶ່ງຊິເຮັດໄດ້ ອັນເລື່ອງນັ້ນນະ ບໍ່ຕ້ອງຫ່ວງແທນເຮົາດອກ. ເຮົາກໍຫາກິນໄປຫັ້ນແຫຼະ ຫາໄດ້ໃຊ້ກໍໃຊ້ ຫາບໍ່ໄດ້ກໍອັນນັ້ນໄປ ສ່ວນເຮົາບໍ່ໄດ້ແຕະຕ້ອງຢູ່ແລ້ວ ບໍ່ຕ້ອງຫ່ວງ ສູ້ໄປຫາໄປ ຍັງມີຊີວິດຢູ່ ກໍພໍໄດ້ໃຊ້ໄດ້ຈ່າຍນຳພີ່ນ້ອງທີ່ຊ່ອຍຊື້ນີ້ແຫຼະ ມີເຂົ້າໂພດ ມີໝາກໂມ ມີມັນນີ້ ຄຸນປ້າຄຸນແມ່ເພິ່ນຊ່ອຍ ກໍພໍໄດ້ຊື້ໄດ້ໃຊ້ໄດ້ຈ່າຍເນາະ. ໜ້າແລ້ງມາກະຊິຍາກແດ່ ແຕ່ຍາມລົງໄຮ່ລົງນາ ມັນກະຕ້ອງລົງທຶນຫຼາຍ ຄືວ່າແຫຼະ ປຸຍ ນ້ຳມັນ ນັ້ນໂນ່ນນີ້ ຊ່ວງນັ້ນມັນກະຈະຍາກແດ່ຢູ່ ແຕ່ກໍຟັງໄປ ເທື່ອລາຄາເຂົ້າມັນຂຶ້ນກະຈັ່ງວ່າກັນອີກເທື່ອໜຶ່ງ. ອັນນີ້ຈັກມັນຮອດຈັກບາດລະ ສູ້ກັນໄປແຫຼະພີ່ນ້ອງເອີຍ. ຢູ່ກະໃນຄອບຄົວກໍບໍ່ໄດ້ມີໃຜຫຼາຍຄົນ ວ່າຫຼາຍອີ່ຫຼີກໍມີແຕ່ສີ່ຄົນນີ້ ເຖົ້າແມ່ເຮົາ ແລ້ວກໍທັນວານ້ອຍ ກັບນ້ອງນ້ຳ. ສ່ວນນ້ອງເນີຍກໍເປັນຄອບຄົວດຽວກັນຢູ່ ແຕ່ວ່າຄືວ່າແຫຼະ ຖ້າເຂົາໃຫຍ່ມາ ຖ້າເຂົາບໍ່ໄດ້ຢູ່ນຳເຮົາກໍມີ ມັນກໍບໍ່ມີຫຍັງແນ່ນອນດອກ ຕາມນັ້ນລະ ບໍ່ມີຫຍັງແນ່ນອນ. ສູ້ກັນໄປ ອົດທົນກັນໄປພີ່ນ້ອງເອີຍ ມີຫຍັງກໍກິນ. ບໍ່ມີກໍຫາຕາມນີ້ແຫຼະ. ທັນວານ້ອຍໄປໃສເລີຍ? ທັນວານ້ອຍຄືໄປຊື້ຂະໜົມບໍ່? ຢາກຊື້ຂະໜົມ ຢາກໄປຄຸມແມ່ໄປຊື້ຂະໜົມແຕ່ເວັນໆພຸ້ນ ພີ່ນ້ອງ. ສ່ວນນ້ອງເນີຍກໍຍັງບໍ່ເຫັນພີ່ນ້ອງ. ເບິ່ງຊ່ວງນັ້ນເຫັນຢູ່ບ້ານແລ້ວບອກວ່າອອກມາເດີ ມິດ ຍັງມິດໃສ່ໝ້ອຍ. ຄ່ຳບໍ່ແລ້ວເຂົາຊິມາສົ່ງ. ພໍ້ກັນໃໝ່ເດີພີ່ນ້ອງ ຂອບຄຸນຫຼາຍໆເດີ ທີ່ເຂົ້າມາຮັບຊົມເນາະ ບັນຍາກາດຍາມແລງໆ ຢູ່ບ້ານ ຄືຖຽງໄຮ່ຖຽງນາແຫຼະພີ່ນ້ອງເອີຍ. ຢູ່ໄປງຽບໆ ໃຄແນ່ແຕ່ມີໝານີ້ແຫຼະພີ່ນ້ອງ ລ້ຽງໄວ້ຫຼາຍໂຕ ກາງຄືນກໍພໍໄດ້ອຸ່ນເດ້. ເພາະວ່າສ່ຳໃດສ່ຳໜຶ່ງນີ້ໃຜບໍ່ກ້າເຂົ້າມາດອກ ເຂົ້າມາມື້ໃດເຂົາຊິບໍ່ຢ້ານເຈີໂລດ ລອງເບິ່ງ. ເຈີບັກໂດ ບັກປີໂປ້ເຮັດແທ້ໆ ນີ້ໝໍນີ້ ໂອ້ຍ ໂຫດຈັດໂລດ ຢ່າແທ້ໆ. ຫັ້ນແຫຼະ ເຮົາຈັ່ງລ້ຽງໄວ້ຫຼາຍເພື່ອປ້ອງກັນຄວາມປອດໄພເຮົານຳຫັ້ນແຫຼະພີ່ນ້ອງ ເພາະວ່າເພື່ອຊິເຂົ້າມາຮອດເຮົາກໍໝາມັນໂຫ່ໃສ່ແຫຼະ ຫຼາຍ. ບອກໄວ້ໂລດວ່າໃຜເບິ່ງຄລິບນີ້ມາກາງຄ່ຳກາງຄືນ ເພິ່ນຊິມາຫາ ລະວັງແທ້ໆເດີ ລະວັງແທ້ໆ. ພໍ້ກັນໃໝ່ພີ່ນ້ອງ ສະບາຍດີ.